ໂດຍເຮົາມາຕໍ່ຂໍ້ 15 ເນາະ ຈາກບົດຮຽນເຮົາຮູ້ວ່າ ຄົນຜູ້ໜຶ່ງສູງ 1.6 ແມັດ ຢືນຫ່າງຈາກບ່ວງນ້ຳແມ່ນ 2 ແມັດ ແລ້ວມີດອກໄຟຫ່າງຈາກບ່ວງນ້ຳແມ່ນ 10 ແມັດ. ເຮົາຢາກຮູ້ວ່າດອກໄຟທຽບໃສ່ໜ້າດິນນີ້ເທົ່າໃດ? ເຮົາຈະມາຄິດໄລ່ກັນ ຄືເອົາຮູບສາມແຈ ຈາກຮູບເນາະ ຮູບສາມແຈ OCI ແລະ ຮູບສາມແຈ ITD ຄືກັນ ອີງຕາມຫຼັກເກນປີຕາກໍ ຄືຂ້າງກົງໜ້າຫານໃຫ້ຂ້າງກົງຊາກ ກໍຄື OC ສ່ວນໃຫ້ CI ເທົ່າກັບ DT ສ່ວນໃຫ້ IT ຈະໄດ້ DT ເທົ່າກັບ OC ຄູນໃຫ້ IT ຫານໃຫ້ CI DT ຈະເທົ່າກັບ 1.6 ຄູນໃຫ້ 10 ຫານ 2 ຈະເທົ່າກັບ 8 ແມັດເນາະ. ເຊິ່ງຄວາມສູງຈາກດອກໄຟຫາໜ້າດິນແມ່ນ 8